ໃນທີ່ສຸດເຂົາເຈົ້າໄດ້ຈອດເຮືອເປັນທີ່ຮຽບຮ້ອຍທຸກຄົນເອີຍ. ເຂົາເຈົ້າຖ້າພໍ່ຫຼາມຢູ່ນີ້ທຸກຄົນ. ກະໂມນີ້ບໍ່ ນີ້ບໍ່? ວ້າວ ຜູ້ສາວຫຼາຍແຮງທຸກຄົນ. ຂຶ້ນບໍ່ໄດ້ຕອນນີ້ ຕ້ອງຖ້າພໍ່ຫຼາມຢ່າງດຽວຈຶ່ງຂຶ້ນໄດ້ທຸກຄົນ. ນີ້ຄືພໍ່ຫຼາມທຸກຄົນ. ໃນທີ່ສຸດພໍ່ຫຼາມກໍມາ. ເອົາ ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນ. ຕອນນີ້ເວລາ 9 ໂມງກັບ 41 ນາທີທຸກຄົນເອີຍ. ຕອນນີ້ອ້າຍເຄໄດ້ເດີນທາງມາເຖິງໝູ່ບ້ານນາຫົວນ້ຳ ເມືອງເຊໂປນ ແຂວງສະຫວັນນະເຂດນະ. ກະຄືວ່າວິດີໂອນີ້ກະຈະພາທຸກຄົນໄປເບິ່ງງານແຕ່ງນະ ຫຼືວ່າງານສົ່ງນາງ. ແຕ່ວ່າຕອນນີ້ອ້າຍເຄມາຢູ່ທາງເຮືອນເຈົ້າບ່າວໄດ໋ທຸກຄົນ ເຮືອນທາງຝ່າຍຊາຍທຸກຄົນເອີຍນະ. ເຈົ້າສາວກໍຄື ພຸ້ນ ທາງບ້ານອາເລົານະ ເມືອງເຊໂປນຄືກັນຫັ້ນແຫຼະທຸກຄົນ. ເຂົາຈະເດີນທາງກໍປະມານ 4-5 ຊົ່ວໂມງ ເພື່ອຊິຮອດບ້ານເຂົາເຈົ້ານີ້ນະທຸກຄົນເອີຍນະ. ຕອນນີ້ນະ ຢູ່ທາງພຸ້ນນະ ເຂົາເຈົ້າກຳລັງຜູກແຂນຢູ່ນະ ທາງພຸ້ນກຳລັງມີສຽງເພງຢູ່ທຸກຄົນເອີຍນະ. ຕອນນີ້ໄປເບິ່ງນຳກັນເລີຍທຸກຄົນເອີຍ. ໄດ້ຍ່າງລ່ອງເຊນະ ເພາະວ່າທາງເຮືອນທີ່ມີງານດອງກໍຊົນລະວົນກັບສຽງເພງນັ້ນນີ້ທຸກຄົນ ກໍເລີຍຍ່າງໄປ. ໂອ້ຍ ເຈົ້າສາວທາງນີ້ ສົ່ງເຈົ້າສາວໄປເຮືອນເຈົ້າບ່າວທຸກຄົນ. ເຈົ້າລະບາຍ ໂອ້ ງົວ ງົວ ງົວໂຕແມ່. ເຂົາເຈົ້າຖ້າເບິ່ງເດ້ໂຕນີ້ ເຂົາເຈົ້າຢູ່ນີ້ຫຼາຍ. ໂອ້ ແຕ່ງໜ້າ ເຈົ້າໃນທະເລ ກະຕົ້ມສາລີໄປຂາຍ ປີ້ງປາ. ໂອ້ ແລກກັນເທື່ອເຊື່ອແກ. ໂອ້ຍ ໄວລຸ້ນ ໄວລຸ້ນຖ້າເບິ່ງ ຖ້າເບິ່ງທຸກຄົນນະ. ເຮີ້ຍ ອະຍະເລີຍ ຮະ ມີແຕ່ເຂົາເຈົ້າຖ້າເບິ່ງ ເຂົາເຈົ້າມານະທຸກຄົນ ມາສົ່ງນາງຫັ້ນແຫຼະ ແຕ່ໝູ່ບ້ານອື່ນເດ້ທຸກຄົນ. ແຕ່ວ່າອ້າຍເຄກໍຍັງບໍ່ຮູ້ນະ ຄືເວົ້າເມື່ອກີ້ແຫຼະ ຫ່າງຈາກໝູ່ບ້ານນີ້ກໍຫຼາຍກິໂລຢູ່ທຸກຄົນເດ້. ອ້າຍເຄວ່າຊິຖາມຈັກບ້ານ ຊື່ບ້ານຈັກບ້ານຫຍັງ ແຕ່ວ່າຢູ່ເມືອງເຊໂປນນີ້ແຫຼະທຸກຄົນ ເມືອງເຊໂປນ. ຖາມເຂົາເຈົ້ານີ້ ວິນເດີກ ຮັດເອັດວິນເດີກ ເຮົາ ຜະລິດທັນ ຕຶງ ຜະລິດ ເຂົາເຈົ້າທີ່ນັ່ງຖ້າຢູ່ໃນນັ້ນກໍຄືເຂົາເຈົ້າຖ້າເບິ່ງນາງ ຫຼືວ່າຖ້າເບິ່ງເຈົ້າສາວຫັ້ນແຫຼະທຸກຄົນເອີຍນະ. ຊ່ວງນີ້ນະ ມີແຕ່ຄົນຢາກເບິ່ງເດ້ ຊ່ວງເປັນເຈົ້າບ່າວເຈົ້າສາວ ມີແຕ່ຄົນຖ້າເບິ່ງເລີຍ ຖ້າວ່າບ້ານອື່ນບ້ານໄກທຸກຄົນນະ. ເຂົ້າຮ້ານຊື້ກິນກະແລັມ. ຈາກແຫຼມຊາ. ກະແລັມຄັກ ກ້ອນ 2000 ຫາຍເພິ່ນຂາຍ. ພັກຢູ່ນີ້ກ່ອນ. ຜ່ານໄປຫຼາຍນາທີທຸກຄົນ ໃນທີ່ສຸດເຈົ້າບ່າວເຈົ້າສາວກໍຈະມາຮອດນະທຸກຄົນເອີຍ. ຜູ້ ຍັງຢູ່ຝັ່ງພຸ້ນນະ ອ້າຍເຄວ່າຊິຊູມໃຫ້ທຸກຄົນໄດ້ເບິ່ງ ແຕ່ວ່າກ້ອງອ້າຍເຄບໍ່ຄ່ອຍແຈ້ງ ບໍ່ຄ່ອຍຊັດ ກໍເລີຍແບບວ່າຊູມກໍອາດຈະບໍ່ໄດ້ເຫັນຄົນດອກທຸກຄົນ ມີແຕ່ອ້າຍເຄຈະໄດ້ຖ້າເບິ່ງເຂົາເຈົ້າຂຶ້ນຈຸດນີ້ນະທຸກຄົນ. ນີ້ຄົນເບິ່ງເຕັມຢູ່ ເຂົາຖ້າເບິ່ງນາງນີ້ແຫຼະທຸກຄົນ. ພຸ້ນ ທາງພຸ້ນກໍແມ່ນນະ ຢູ່ທາງເຮືອນເຈົ້າບ່າວອາດຈະມີສຽງເພງ ສຽງຕູ້ຕຸ້ມໆຢູ່ ກຳລັງດັງເລີຍຕອນນີ້. ອັນນີ້ຄົນທີ່ເຂົາເຈົ້າທີ່ຖືລົດຖືຫຍັງກໍຕ້ອງໄດ້ຂີ່ຂ້າມກ່ອນນະ. ສ່ວນເຈົ້າບ່າວເຈົ້າສາວເຂົາເຈົ້າກໍຄ່ອຍຂີ່ຕາມຫຼັງທຸກຄົນ. ເຂົາເຈົ້າມາບໍ່ຫຼາຍນະ ງານນີ້ເຂົາເຈົ້າມາບໍ່ຫຼາຍ ເພາະວ່າບ້ານໄກຫັ້ນແຫຼະທຸກຄົນ. ແດດ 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 ແດດ. ອ້າຍເຄຈະຢູ່ຈຸດຮົ່ມຈຸດນີ້ນະ. ຊິຢູ່ນີ້ແຫຼະ. ໂອ້ ລົດໃຫຍ່ໜຶ່ງຄັນ ລົດດີເບໂລໜຶ່ງຄັນ ແລ້ວເຂົາເຈົ້າຂີ່ລົດຈັກປະມານ 10 ຄັນນີ້ແຫຼະ ເຈົ້າຂີ່ລົດຈັກເອົາທຸກຄົນ. ຜູ້ສາວມາບໍ່ຫຼາຍທຸກຄົນເອີຍ. ເອົາເຢີໄດ້ ເອົາເຢີໄດ້ ແຕ່ໜ້າເດ້ ລົດຈັກອະຊໍ ເອົາເຢີແມ່. ເອີ ເອົາຕອງກໍ ເອົາຕໍ່ທີ່ ເອົາຕໍ່ທີ່ຕະ. ເອີ ຮຽບຮ້ອຍ. ນະ ມາອີກລົດ. ເຂົາຜູ້ຖືລົດຈັກກໍຕ້ອງຂຶ້ນກ່ອນທຸກຄົນນະ ສ່ວນເຈົ້າບ່າວເຈົ້າສາວຄອຍ ຕອນນີ້ເຂົາຊິກັບໄປເອົາເຈົ້າບ່າວເຈົ້າສາວອີກທຸກຄົນນະ. ພໍດີວ່າເຮືອລຳໜຶ່ງນີ້ພໍດີເລີຍເດ້ ຄົນຢູ່ພຸ້ນນະ ຕາມທີ່ອ້າຍເຄເບິ່ງ ໂອ້ຍ ບໍ່ຄ່ອຍຊັດປານໃດທຸກຄົນ. ໂອ້ ເຂົາເຈົ້າມານັ່ງເບິ່ງ. ໃນທີ່ສຸດເຂົາເຈົ້າໄດ້ຈອດເຮືອເປັນທີ່ຮຽບຮ້ອຍທຸກຄົນເອີຍ ແຕ່ອ້າຍເຄຍັງບໍ່ທັນໄດ້ເຫັນເຈົ້າສາວ ແລະ ເຈົ້າບ່າວ. ຕ້ອງໄດ້ຊູມເອົານະ ເພາະວ່າເດັກນ້ອຍຫຼາຍທຸກຄົນ. ໂອ້ ທາງເຮືອນເຈົ້າບ່າວສຽງເພງ ສຽງເພງກຳລັງດັງເລີຍ. ນີ້ແຫຼະວິຖີການ ວິຖີຊີວິດ ໝູ່ບ້ານເຂົາເຈົ້ານີ້ກະຫ່າງຈາກໝູ່ບ້ານນີ້ຫຼາຍກິໂລເດ້ທຸກຄົນ. ອາດຈະແມ່ນເຖິງ 100 ປາຍກິໂລນີ້ແຫຼະ ປະມານນີ້ແຫຼະ. ເອົາ ຕ້ອງໄດ້ລະ ມໍເຊີເອາະ ແກ ມໍເຊີແກ ພຸ້ນແຫຼະ. ໂອ້ ຄິດວ່າບໍ່ມີພໍ່ຫຼາບນະ ແທ້ຈິງ ເຂົາເຈົ້າຍ່າງຂຶ້ນ ຕອນນີ້ເຂົາເຈົ້າກຳລັງຍ່າງຂຶ້ນເລີຍ ຍ່າງຂຶ້ນແຕ່ພັງເຊທຸກຄົນ. ຍັງຕ້ອງເກາະມາເສີບໍ່? ມານີ້ຕະ. ໂອ້ ເຂົາເຈົ້າຖ້າພໍ່ຫຼາມຢູ່ນີ້ທຸກຄົນ. ກະໂມນີ້ບໍ່ ນີ້ບໍ່? ວ້າວ ຜູ້ສາວຫຼາຍແຮງທຸກຄົນ. ກະໂມເທບັນຕູນນີ້ບໍ່? ກະໂມບໍ່? ໂອ້ ຂອບໃຈເດີ. ເອົາ ມີແຕ່ຜູ້ສາວເບິດທຸກຄົນ. ນະ ນີ້ແຫຼະວິທີການສ່ອງນາງຢູ່ໝູ່ບ້ານເຂົາເຈົ້ານີ້. ລອບລຳວົງໄວ້ເດີ ເຕີກີເດີ. ລອບລຳວົງຈັກລອບໜຶ່ງກ່ອນ. ຊຸດເຈົ້າບ່າວກໍງາມ. ຄຶ່ງທາງກໍ ຄຶ່ງທາງກໍໂມວິນເລີຍ. ວ້າວ ໂທ້ ເບິ່ງກໍໂມເລີຍ. ເຂົາເຈົ້ານັ່ງຖ້າພໍ່ຫຼາມຢູ່ນີ້ລະກ່ອນທຸກຄົນ ເພາະວ່າພໍ່ຫຼາມນັ້ນເຂົາເຈົ້າຂີ່ລົດຈັກ ເຈົ້າບ່າວເຈົ້າສາວເຂົາເຈົ້າຂີ່ລົດໃຫຍ່ ກໍເລີຍອາດຈະ ເຂົາເຈົ້າໄປໄວກ່ອນແດ່ໜ້ອຍໜຶ່ງ. ງານແຕ່ງຊຸດຂາວ ເຈົ້າບ່າວເຈົ້າສາວ ເອີຍ ກໍບໍ່ເບິ່ງອອກເດີ. ຫຼາຍຄົນເຕັມໄປດ້ວຍຜູ້ສາວ. ອັນນີ້ຄືໂມເຈົ້າສາວເດ້ທຸກຄົນ ໜຶ່ງ 11 12 ຄົນ. ໂອ້ ຍາມຈິລະວາລະນະເລີຍຮະ ມຶງກໍໂມເລີຍຈິລະວາລະນະ. ວ້າວ ອະຍະເລີຍຕອນນາ. ເຢິງວິລະຍາດາ ເຮົາທີ່ວິລະຍາຕູນໃນເປາະເທວິລະຍາຕູນ ອັນນີ້ ອັນນີ້ ສັນຍານເນັດເບິ່ນຕິບໍ່ ວິລະຍາບໍ່? ຮະ? ໂອເຄ ເຈົ້າວ່າເຢັນດັງເຮີ້ຍ ເມື່ອກີ້ລາວໂລດນ້ອງ ຢ່າເຮັດນັ້ນນະ ດັງເຈີ ຢ່າເວົ້າຕະຫຼອດ. ໂອ້ເນາະ ສັນຍານຫຼັງໂທກີ ເມື່ອກີ້ບໍ່? ລະເກົ້າ. ໂອ້ ມັນຈຶ່ງເທງຫັ້ນລະເກົ້າ ເກາະມອເຊີເນາະ ຊະນວນເນາະ. ຮຽງເດາະ ໂທເລກະເດີງເດາະ ເລລະກວາຍເດີງເດາະເລີຍ ຮຽງເດາະ ເຈີເຈີໃນຟຣາເລີຍ. ກະໂມ ກະໂມ ຮຽງເດີ ແຕ່ວ້າວ ເຂົາເຈົ້ານັ່ງນີ້ແຫຼະ ນັ່ງຖ້າຢູ່ນີ້ແຫຼະທຸກຄົນ. ຖ້າເຂົາເຈົ້າຖືເອົາກະຕຸກນ້ຳກະຕຸກຫຍັງນະ ເຂົາເຈົ້າຕ້ອງໄດ້ຖ້າຢູ່ນີ້ກ່ອນ ຖ້າພໍ່ຫຼາມ ພໍ່ຫຼາມມາຕາມຫຼັງທຸກຄົນເດ້. ເອົາ ມີແຕ່ ສ່ວນຫຼາຍກະມີແຕ່ຜູ້ສາວນັ້ນແຫຼະມາ. ຍັງອີກຄັນໜຶ່ງຈຶ່ງໝົດທຸກຄົນເອີຍ. ຄົນເຂົາເຈົ້າຫຼາຍຢູ່ ເຂົາເຈົ້າໄປ. ອັນນີ້ນະ ເຮືອລຳນີ້ເຂົາເຈົ້າໄປຂ້າມເອົາພໍ່ຫຼາມ. ຂາດບໍ່ໄດ້ກໍຄືພໍ່ຫຼາມນີ້ແຫຼະ. ຖ້າວ່າບໍ່ມີພໍ່ຫຼາມກໍອາດຈະຂຶ້ນເຮືອນບໍ່ໄດ້ນະ. ໂອ້ ເຕັມໄປດ້ວຍຜູ້ສາວເລີຍ. ທາງພຸ້ນກໍເຂົາເຈົ້າເລັ່ງ. ໜາວກ່ອນບໍ່ເຊີນະ ຕຣັງຢູ່. ເອົ້າ ຕະເຮີມາເຊີບໍ່ເຮີ້ຍ? ມີແຕ່ຖ້າພໍ່ຫຼາມຈຶ່ງຂຶ້ນເຮືອນໄດ້ນະທຸກຄົນ. ອີກຍັງ 30 ນາທີເຂົາເຈົ້າຈຶ່ງຍ່າງຂຶ້ນເຮືອນ. ເອີຍ ໂອ້ ເຂົາເຈົ້າຖືນ້ຳ ຖືນ້ຳເອົາມາໃຫ້. ນີ້ ຖືນ້ຳຖືໃນເອົາມາ ມາຮັບມາຕ້ອນເຂົາເຈົ້ານີ້ແຫຼະ ຄົນແຂກມາທຸກຄົນເລີຍນະ. ອ້າວ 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 ແນວກາຮຽງເດີ. ໂອ້ຍ ງວຍ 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 ງວຍເດີ ງວຍຕຶ ຕົວງວຍຕະຕິເດ້. ອາໄດ້ ປາງລົດ ປາງລົດ ປາງລົດ. ລົດເຂົາເຈົ້າຂຶ້ນ. ເນີຍ ເປັນນາງ ມັນມີແຕ່ເກີຍເຮີມ. ເນີຍ ຢາວກາເຮີເປັນນາງ. ອັດເຢິງໆ ອັດເຢິງໆ. ໂອ້ ງວຍ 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 ງວຍເດີ ຮຽງເດີ ເຊີມານີ້ ປຣາຕະຢາ. ກໍຕ້ອງໄປເສີບນ້ຳເສີບຫຍັງທຸກຄົນ. Tê, giờ cái đường chọt, tê. Pơ tưng, pơ tưng lui lui kì tọ nè. Chứ nhẹ lui kì phong chọ tê tê chọ tao lui lui. Wow. Niang riang đợ. Khe lư ơi chứ phải niang riang đợ. Au, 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 au. Yê, em mà chụp. Mà phải, mà phải. Anh đùa bắt thải thôi. ເລະເລີມາເຊີເລີ ມີແຕ່ຖ້າພໍ່ຫຼາມຢ່າງດຽວເລີຍທຸກຄົນ. ຈຸໄວລຸ້ນເຂົາເຈົ້າຖືລົດຈັກນະ ເຂົາເຈົ້າຖືລົດຈັກວ່າຫຍັງ ເຂົາເຈົ້າກໍຕ້ອງໄດ້ຂຶ້ນກ່ອນ. ຜູ້ທີ່ຂຶ້ນບໍ່ໄດ້ກໍຄືເຈົ້າບ່າວເຈົ້າສາວນີ້ແຫຼະ ຂຶ້ນບໍ່ໄດ້ຕອນນີ້ ຕ້ອງຖ້າພໍ່ຫຼາມຢ່າງດຽວຈຶ່ງຂຶ້ນໄດ້ທຸກຄົນ. ໝົດຢາກໝົດ ຈອງຂະໜົມມັນກໍໝົດຈານລະ. ເອົ້າ ເປາະບໍ່ແນ່ບໍ່? ເປາະບໍ່? ໄປ ໄປ ໄປ. ບ້າ ຮ້ອນຫຼາຍ. ທຳມະດາເຂົາເຈົ້າຕ້ອງໄປໃຫ້ນ້ຳໃຫ້ຫຍັງນີ້ແຫຼະທຸກຄົນ. ກາຢະກາເວຍ. ນີ້ຄືພໍ່ຫຼາມທຸກຄົນ ຮະ ໃນທີ່ສຸດພໍ່ຫຼາມກໍມາ. ເອີຍ ຖ້າພໍ່ຫຼາມພໍແຮງ ຕັ້ງ 4 ຊົ່ວໂມງເຈີກເນາະ. ເອົາ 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 ບາດນີ້ ນີ້ ໄປ ບາດນີ້ ສະຫຼະໂສດແລ້ວທຸກຄົນ ຕ້ອງໄດ້ຍ່າງໄປ ຍ່າງໄປເຮືອນເຈົ້າບ່າວ. ສ່ວນທາງເຮືອນເຈົ້າບ່າວກໍມີແຕ່ສຽງເພງນີ້ແຫຼະ. ອ້າວ ຍັງບໍ່ໄດ້ໄປອີກທຸກຄົນ. ເຂົາເຈົ້ານຸ່ງສົ້ງຂາດ. ເຂົາຍັງຂ້າມອີກ ຍັງລົດຄັນໜຶ່ງ ຂ້າມໄປເອົາລົດຄັນໜຶ່ງຢູ່ພຸ້ນ. ເອົາ ວ້າວ. ທຸກຄົນເອີຍ ໃນທີ່ສຸດເຈົ້າບ່າວເຈົ້າສາວອາດຈະຂຶ້ນເທິງເຮືອນແລ້ວນະທຸກຄົນເອີຍ ເພາະວ່າອ້າຍເຄຈະບໍ່ໄດ້ຖ່າຍມື້ກີ້ ກໍເນື່ອງຈາກວ່າເຂົາເຈົ້າໄດ້ເປີດເພງ ກໍເລີຍບໍ່ໄດ້ຖ່າຍຊ່ວງເຈົ້າບ່າວຂຶ້ນເຮືອນເລີຍທຸກຄົນເອີຍ. ຕອນນີ້ເຂົາເຈົ້າ ບາງທີກໍເຂົາເຈົ້າຈະຜູກຄໍຕໍ່ແຂນບໍ່ຈັກນະ ແຕ່ວ່າອ້າຍເຄຈະໃຫ້ທຸກຄົນໄດ້ເບິ່ງດອກທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງຊົນລະວົນ ກິນເຫຼົ້າກິນເບຍໃນງານແຕ່ງນີ້ແຫຼະທຸກຄົນເອີຍ. ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະນະ ຜູ້ບາງຄົນກໍອາດຈະເມົາແລ້ວທຸກຄົນເອີຍ. ອັນນີ້ທາງຄົນເຂົາເຈົ້າມາສົ່ງນາງ ທາງຄົນທາງຝ່າຍເຈົ້າສາວໄດ໋ນີ້ນະ ເຂົາເຈົ້າມາຮອດນີ້ ເຂົາເຈົ້າມານັ່ງພັກຜ່ອນຢູ່ຈຸດນີ້ແຫຼະທຸກຄົນເອີຍ. ພັກຈຸດນີ້ກ່ອນ. ໃນທີ່ສຸດເຂົາເຈົ້າຈະປັບລົງຄ່ອຍໆສຽງເພງນະທຸກຄົນ ເພາະວ່າເຂົາເຈົ້າຈະເວົ້າຮີດຄອງ ຫຼືວ່າຈ້ຳຜີຈ້ຳຫຍັງຢູ່ເທິງເຮືອນນະ ປະມານນີ້ແຫຼະທຸກຄົນເອີຍ. ເຂົາເຈົ້າຈະຈ້ຳຜີ ເຂົາເຈົ້າກໍເລີຍປັບລົງສຽງເພງໃຫ້ມັນລົງແດ່ໜ້ອຍໜຶ່ງນະ. ເຈົ້າກິນເຫຼົ້າກິນເບຍຢູ່ຕາລາງເຮືອນ. ທຸກຄົນເອີຍ ຕາມຄຸນກໍແມ່ນນະ. ບາງທີເຂົາເຈົ້າຈະຜູກແຂນເທິງເຮືອນເດ້. ຖ້າວ່າເຂົາເຈົ້າຜູກແຂນ ອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງຊ່ວງເຂົາເຈົ້າຜູກແຂນເນາະທຸກຄົນ. ຜູ້ບ່າວ ຜູ້ບ່າວຢູ່ທາງນີ້ນະ. ໂອ້ຍ ກໍໂມກລຶ້ງລະ ກລຶ້ງ ຈິລະບາລະ ກູນັບ ກູນັບແຕ່ເດີໜ້ອຍ. ຜູ້ສາວ 12 ຄົນ ຜູ້ສາວແຂກທີ່ມາໝູ່ເຈົ້າສາວຫັ້ນແຫຼະ 12 ຄົນນະ ອ້າຍເຄນັບຈັ່ງນີ້ເມື່ອກີ້ ທຸກຄົນເອີຍ. ເອົ້າ ທຸກຄົນເອີຍ ຜ່ານໄປຫຼາຍນາທີທຸກຄົນເອີຍ ຕອນນີ້ອ້າຍເຄໄດ້ເດີນອອກຈາກຈຸດນັ້ນແລ້ວນະທຸກຄົນ ຈາກຈຸດທີ່ມີງານແຕ່ງທຸກຄົນເອີຍ. ກະຄືວ່າຫັ້ນແຫຼະທຸກຄົນເອີຍ ງານແຕ່ງເຂົາເຈົ້ານີ້ອາດຈະ ເຂົາເຈົ້າຈະບໍ່ໄດ້ຜູກແຂນໃດ ເຂົາເຈົ້າຜູກແຂນຕັ້ງແຕ່ເຮືອນເຈົ້າສາວນະ. ພໍດີວ່າມາຮອດເຮືອນເຈົ້າບ່າວກະເຂົາເຈົ້າບໍ່ໄດ້ຜູກແຂນທຸກຄົນເອີຍນະ. ແຕ່ບາງງານກະເຂົາເຈົ້າມາຮອດເຮືອນເຈົ້າບ່າວ ເຂົາເຈົ້າຍັງໄດ້ຜູກແຂນອີກເດ້ທຸກຄົນ. ແຕ່ວ່າງານເຂົາເຈົ້ານີ້ ເຂົາເຈົ້າຈະບໍ່ໄດ້ຜູກແຂນ ຈະບໍ່ໄດ້ຟ້ອນລຳວົງນະ. ທຸກຄົນເອີຍ ນີ້ແຫຼະ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງນະ ວິຖີຊີວິດ. ແຕ່ວ່າຕອນນີ້ອ້າຍເຄໄດ້ຍ່າງອອກຈາກຈຸດນັ້ນ ອ້າຍເຄກະຊິເມືອບ້ານນະ ເດີນທາງກັບບ້ານນະທຸກຄົນເອີຍ. ແລະ ຕອນນີ້ກຳລັງຂີ່ມໍເຕີໄຊເລີຍ ຄົນດຽວນະ ລຸຍຄົນດຽວນະ ໄປສ່ຳອ້າຍເຄໄປໄດ້ຫັ້ນແຫຼະທຸກຄົນເອີຍ. ມໍເຕີໄຊອ້າຍເຄມັນບໍ່ຄ່ອຍທົນປານໃດ ກໍເລີຍຕາມນີ້ແຫຼະ. ອາກາດກໍແດດຫຼາຍ ຕອນນີ້ກໍ 14 ໂມງ ພໍດີວ່າ 14 ໂມງກັບ 10 ນາທີ ຫຼືວ່າ 2 ໂມງປາຍ 10 ນາທີ.